ສະບາຍດີ, ນ້ອງຫັດສະດີ ພົມພອນສີ, ຊື່ຫຼິ້ນຊື່ໂຈເຊັບ, ອາຍຸ 19 ປີ, ນ້ຳໜັກ 62, ຄວາມສູງ 176, ເດີນທາງມາແຕ່ຈຳປາສັກ ເມືອງປາກເຊ. ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລຫວຽດນາມ ໜອງເລີມ. ປັດຈຸບັນຮຽນສາຂາສັດຕະວະແພດ. ຂໍຂອບໃຈ. ຄີເວີດທີ່ນ້ອງໄດ້ຮັບຄື ຄວາມກະຕັນຍູ, ຄວາມກະຕັນຍູ. ພ້ອມແລ້ວ ຈັບເວລາ. ໂດຍສຳລັບນ້ອງແລ້ວ ຄວາມກະຕັນຍູຄືເປັນສິ່ງທີ່ຄົນເຮົາເກີດມາກໍຕ້ອງມີການກະຕັນຍູຕໍ່ພໍ່ແມ່ ຫຼືເປັນຄອບຄົວຜູ້ທີ່ມີບຸນຄຸນໃຫ້ແກ່ເຮົາ. ນ້ອງນັ້ນມີຄວາມກະຕັນຍູຕໍ່ຄອບຄົວຂອງນ້ອງ ໂດຍການທີ່ເຂົາເຈົ້າໃຫ້ກຳເນີດ ຫຼືເປັນການທີ່ສົ່ງເສີມໃຫ້ເຮົາເຕີບໃຫຍ່ຂຶ້ນມາ. ນ້ອງຢາກໃຫ້ທຸກຄົນກ້າທີ່ຈະກະຕັນຍູຂອບໃຈຄອບຄົວ ຫຼືຜູ້ທີ່ມີບຸນຄຸນໃຫ້ແກ່ເຮົາ. ບໍ່ຄວນຊິອາຍ, ຄວນເປີດເຜີຍໃນຕອນທີ່ເຮົາຍັງມີໂອກາດຢູ່. ຂອບໃຈ. ຄຳຖາມສຳລັບນ້ອງມີຢູ່ວ່າ ຫຼາຍຄົນໃຊ້ຄຳເວົ້າທີ່ວ່າບໍ່ພ້ອມໃນການປະຕິເສດໂອກາດ. ນ້ອງຄິດວ່າໂອກາດສຳຄັນຈັ່ງໃດກັບຊີວິດຂອງການດຳລົງຊີວິດໃນຍຸກປັດຈຸບັນ? ຈັບເວລາ. ໂດຍສຳລັບຕົວນ້ອງແລ້ວ ໂອກາດມີຜົນຕໍ່ການດຳລົງຊີວິດເຮົາ ແລະ ໃນອະນາຄົດເຮົາເຊັ່ນດຽວກັນ. ເພາະວ່າອະນາຄົດເຮົາມັກຈະມີໂອກາດເຂົ້າມາຫາເຮົາສະເໝີ ຖ້າເຮົາບອກວ່າຕົວເອງບໍ່ພ້ອມ ແລ້ວເມື່ອໃດເຮົາຈະພ້ອມ? ນ້ອງຄິດວ່າທຸກຄົນອາດຈະມີໂອກາດຢູ່ໃນໂຕ ຫຼືວ່າມີໂອກາດຢູ່ທາງໜ້າ ແຕ່ບໍ່ກ້າທີ່ຈະຮັບມັນ ເພາະບອກວ່າຕົວເອງບໍ່ພ້ອມ. ນັ້ນມັນຄືຂໍ້ອ້າງຂອງຄົນທີ່ບໍ່ຢາກທີ່ຈະປະສົບຜົນສຳເລັດ, ເປັນຂໍ້ອ້າງຂອງຄົນທີ່ບໍ່ກ້າທີ່ຈະເຮັດໃນສິ່ງທີ່ຕົວເອງບໍ່ກ້າເຮັດ. ໂອເຄ, ໜ້າຈະມີຫຼາຍຄົນສົນໃຈໃນໜຸ່ມຄົນນີ້. 2 ນາທີ, ໂຈເຊັບ ເວົ້າຊື່ນີ້ແລ້ວກໍຕົກໃຈ. 2 ນາທີເດີ. ມາ ຈັບເວລາ. ກຳມະການທ່ານແລກ. Ê ta, ໂອເຄເລີຍ. Bạn học bên Việt Nam đúng không? Hello. Bạn học bên Việt Nam đúng không? Bạn đã chuẩn bị gì cho cuộc thi này và bạn nghĩ là bạn sẽ đến đâu với cuộc thi này lần này? Nếu em được thi lần này thì em tưởng là em sẽ được vào 18 ສະຫຼຸບຮູ້ກັນສອງຄົນ. 18 người thôi. Dạ vâng ạ. Đó là kế hoạch của em. ນ້ອງຊິຕົກຮອບຍ້ອນອອດນີ້ລະ. Thế trước khi mà em đi thi, em đã chuẩn bị những gì cho bản thân mình để chiến đấu trong cuộc thi này? Em sẽ chuẩn bị, chờ, suy nghĩ rất nhiều, khi nào thì người ta nói chuyện và giới thiệu cho em, em sẽ nghe, tập trung nghe và làm cho người ta không thất vọng. ໂອເຄ ຕໍ່ເລີຍ ເຄວິນ. ເປັນຫຍັງນ້ອງເລືອກທີ່ຈະໄປຮຽນຢູ່ທີ່ຫວຽດນາມ? ໂດຍມັນເກີດຂຶ້ນແບບວ່າທາງເຮືອນຂອງນ້ອງບໍ່ໄດ້ມີເງິນສົ່ງເສີມໃຫ້ນ້ອງທີ່ຈະໄປຮຽນຢູ່ທີ່ຕ່າງປະເທດ, ໃນປະເທດທີ່ມີການພັດທະນາຫຼາຍກວ່າຫວຽດນາມ. ທາງເຮືອນນ້ອງກໍບອກແຄ່ວ່ານ້ອງນັ້ນຮຽນໄດ້ແຕ່ຢູ່ລາວເດີ, ບໍ່ຊັ້ນກໍອອກມາເຮັດວຽກ. ນ້ອງໄດ້ສົ່ງເສີມ ແລະ ຜັກດັນຕົວເອງເພື່ອໃຫ້ຕົວເອງນັ້ນໄດ້ມີເງິນ ແລະ ກໍໄດ້ເປັນການຊິງທຶນການສຶກສາຂອງກະຊວງສຶກສາແຂວງຈຳປາສັກ ແລະ ໄດ້ຜ່ານ. ຕີນາ. ເອື້ອຍຢາກຮູ້ວ່າເປັນຫຍັງນ້ອງຈຶ່ງເລືອກຮຽນສາຍສັດຕະວະແພດ? ໂດຍສຳລັບນ້ອງແລ້ວ, ນ້ອງຮັກສັດຕັ້ງແຕ່ນ້ອຍແລ້ວ. ນ້ອງຄິດວ່າສັດນັ້ນເປັນສິ່ງທີ່ມີຊີວິດທີ່ໂຄດໜ້າຮັກເລີຍ ແລະ ຊື່ສັດກັບເຮົາ. ເຖິງມັນຈະເວົ້າບໍ່ໄດ້, ແຕ່ການກະທຳຂອງມັນຈະບົ່ງບອກທຸກຢ່າງໃຫ້ແກ່ນ້ອງ. ນ້ອງກໍເລີຍວ່າຢາກທີ່ຈະຮັກສາ ແລະ ດູແລມັນເອົາໃຈໃສ່. ຂໍຂອບໃຈ. ໂອເຄ ມີບໍ່? ບໍ່ມີແລ້ວ. ເຄລຍທຸກປະເດັນ. ໂອເຄ ຂອບໃຈນ້ອງໂຈເຊັບຫຼາຍໆ. ຂໍໃຫ້ນ້ອງໂຊກດີ.